Good morning. ມື້ນີ້ກໍຊິມາຢ້ຽມເບິ່ງຮ້ານເດີພີ່ນ້ອງ ມາ ບໍ່ແມ່ນຢ້ຽມລ້າໆໃດ ມາອະນາໄມຄືເກົ່າ ມາຄລີນຮ້ານກັນເດີ. ເບິ່ງຕົ້ນອັນນີ້ກໍ ຕົ້ນອີ່ຫຍັງກໍ ຕົ້ນໃບແປະກົວນີ້ກໍກຳລັງອຸ້ມຊຸມຢູ່ ພັດຍາມມັນເປັນສີເຫຼືອງລະ ເຫຼືອງອຸ້ມພຸ້ມງາມໆເລີຍພີ່ນ້ອງ. ໂອເຄ ດຽວເຂົ້າໄປເບິ່ງຂ້າງໃນກັນເລີຍວ່າມັນແລ້ວຮອດໃສລະ. ນີ້ເຂົ້າມາປຶບກໍຊິໄດ້ປະມານນີ້ເນາະ ເດີປານນີ້ ແຕ່ວ່າໂຕນີ້ນີ້ເພິ່ນຍັງຊິເອົາອອກອີກ ເພິ່ນວ່າບໍ່ຖືກແບບເນາະ. ອັນນີ້ກໍເຊີໃໝ່ ຍັງບໍ່ຖືກແບບ ຍັງຊິຮື້ຢູ່ວ່າຊັ້ນ ຍັງຊິຮື້ຢູ່ເດີ ຍັງບໍ່ແລ້ວເທື່ອ. ໂຕນີ້ກໍບໍ່ຖືກແບບ ໂຕນີ້ກໍຊິເອົາອອກອີກ ໂຕນີ້ກໍເຊີໃໝ່ເດ້ ໂຕນີ້ເປັນຫີນອ່ອນພີ່ນ້ອງ ໂຕນີ້ກໍຕ້ອງເອົາອອກໃໝ່. ອັນນີ້ກໍຫາກໍເຮັດໃໝ່ອີກໝົດນີ້ ເຄົາເຕີຢູ່ນີ້ ພີ່ນ້ອງເອີຍ ຍັງຕ້ອງເຮັດໃໝ່ອີກ. ນີ້ນະ ຕອນນີ້ແມ່ນທາງໜ້າ ດຽວໄປດູຂ້າງໃນກັນເລີຍ ຂໍເປີດໄຟຂຶ້ນກ່ອນເດີ. ນີ້ເນາະ ອໍ ມັນຄືມີນ້ຳເຕັມເອີ່ລືຢູ່. ນີ້ ນ້ຳຍ້ອຍຢູ່ນີ້ມາໄດ້ນີ້ເນາະ. ນີ້ກໍຈະເປັນເຮືອນຄົວ ຕົວນີ້ເຮັດໃໝ່ໝົດ ນີ້ກໍໃໝ່ ໃໝ່ໝົດ. ດຽວມາຈອບເບິ່ງກັນ. ຕົວນີ້ກໍເຮັດໃໝ່ ເຂົາຈະໃຫ້ມີແອ ສຳລັບແມ່ຄົວຢູ່ນີ້. ນີ້ເດີ ນີ້ເດີ ມັນກໍເລີ່ມງາມຂຶ້ນໄປເທື່ອລະໜ້ອຍເນາະ ເພາະວ່າເຂົາເຮັດໃໝ່ຫຍັງ ເຂົາຕ້ອງເຮັດໃໝ່ໝົດ. ຕົວນີ້ເປັນບ່ອນຈະໄວ້ເຕົາ ກໍຕ້ອງໄດ້ເຮັດເລີ່ມໃໝ່. ອັນນີ້ເຂົາເຄີເຊີຄືນອີ່ຫຍັງ ເອົາຕົວເກົ່າອອກ ເອົາຕົວໃໝ່ເຊີເນາະ. ຊິງກໍຢູ່ສອງພາກນີ້ ໃໝ່ທັງນັ້ນເລີຍ. ອັນນີ້ກໍເຮັດໃໝ່ ທຳມະດານີ້ມີຢູ່ອັນໜຶ່ງ ກໍເຄີເຊີອີກອັນໜຶ່ງ ຢູ່ນັ້ນອີກອັນໜຶ່ງ. ໂອເຄ ມື້ນີ້ກໍຄືມາອະນາໄມຫັ້ນແຫຼະເນາະ. ຕົວນີ້ກໍຄືຕູ້ເຢັນ. ໂອ້ ນ້ຳເຕັມເລີຍນີ້ນະ. ກະໂຫຼນີ້ກະໂຫຼໃໝ່ໄດ໋ພີ່ນ້ອງ ເຂົາເຮັດໃໝ່ໄດ໋ນີ້ນະ. ໃໝ່ໝົດ. ຫ້ອງນອກຫ້ອງນ້ຳກະ ເຂົາກໍເລີ່ມເຮັດໃໝ່ ເຮັດລະບໍ່ຜ່ານ ລະກະເຮັດອີກ ເຫັນບໍ່? ຕົວນີ້ກໍບໍ່ຜ່ານ ກໍເຮັດອີກນີ້ ຄືຊິແມ່ນສູງໂພດ. ບ່ອນຖອກນ້ຳເສຍ ອັນນີ້ນະ ຖອກນ້ຳເສຍ. ນີ້ກະປະມານນີ້ລະ ເຮັດທີເທົ່າໃດ ແປງແລ້ວແປງອີກພີ່ນ້ອງ ແປງຫຼາຍຮອບໄດ໋ ຮອບທີສີ່ແລ້ວນີ້ນະ. ຫ້ອງນ້ຳ ແປງໄດ້ ທຳມະດາເຂົາເຮີມັນນັ້ນ ທຳມະດາມັນບໍ່ນັ້ນ ບໍ່ໄຫຼເອງ ເຂົາເຮີມັນໄຫຼເອງ. ປະຕູແຕ່ລະບ່ອນເຂົາຈະເຮີມັນໄຫຼເອງ ອັດເອງ. ລະທາງເຂົ້ານີ້ເຂົາກໍຈະເຮີມີລົມ ລົມໄລ່ແມງວັນເນາະ ເຮີມີລົມພຸ່ງອອກມາປະຕູນັ້ນ. ບໍ່ເຮີແມງວັນເຂົ້າ ເພິ່ນຈະເຮີລົມໄລ່ ເປີດປະຕູແລ້ວກໍຟຸ້ງນະ. ປະມານນີ້. ມື້ນີ້ສັນຍັງກໍຊິມາອະນາໄມຫັ້ນແຫຼະ ຊິໄດ້ຕູດນ້ຳອອກກ່ອນນີ້ ນ້ຳຍ້ອຍເຕັມ. ໂອເຄ ສັນຍັງຂໍອະນາໄມກ່ອນເດີ. ອະນາໄມຮຽບຮ້ອຍແລ້ວ ເພາະວ່າອາທິດນີ້ນະ inspection ຊິມາກວດອີກ ມາກວດແບບວ່າ ແບບເຮັດນີ້ມັນຖືກບໍ່ ມັນໄດ້ ມັນຜ່ານໝົດລະບໍ່ເນາະ. ອັນອື່ນຍັງບໍ່ທັນວ່າ ກວດເບິ່ງໂຕທີ່ວ່າ ອັນ ແຕ່ລະມຸມ ແຕ່ລະມຸມກ່ອນຊື່ໆ ແບບບ່ອນເຮົາວາງເຄື່ອງບໍ່ ບ່ອນອັນນັ້ນອັນນີ້ບໍ່ ແລ້ວກໍກຳລັງຊິຈັດອີກ. ແຕ່ວ່າຕອນນີ້ຍັງບໍ່ໄດ້ຈັດເທື່ອ ເພາະວ່າມີໂຕະມີຫຍັງຢູ່ທາງນອກມາຈັດ ແລ້ວກໍຊິວ່າວາງໃຫ້ເຂົາເບິ່ງວ່າບ່ອນນີ້ເປັນບ່ອນຫຸງເຂົ້າເດີ ເປັນບ່ອນນີ້ເປັນບ່ອນທີ່ເຮົາກຽມເຄື່ອງກຽມຂອງ ບ່ອນນີ້ເປັນບ່ອນຕູ້ເຢັນເດີ ກໍຊິຈັດວາງແບບນັ້ນ. ຫຼັງຈາກເຮົາວາງແລ້ວລະອຽດລະ inspection ກໍມາກວດ ມາກວດ ແລ້ວກໍຖ້າຟັງເບິ່ງ ຜ່ານ ຜ່ານບໍ່ຜ່ານກໍຄ່ອຍວ່າກັນອີກນະ. ບໍ່ຜ່ານກໍເຮັດອີກ ເຮັດຈົນຜ່ານ ເຮັດໃຫ້ມັນຖືກຕ້ອງ ແລ້ວມັນກໍງ່າຍ ມັນກໍບໍ່ມີບັນຫາ. ຄັນມັນບໍ່ຖືກຕ້ອງ ແລ້ວມັນກໍມີບັນຫາ ເຮົາກໍຕ້ອງເຮັດໃຫ້ແລ້ວ. ບໍ່ໄດ້ແມ່ນງ່າຍໆ ພີ່ນ້ອງ ເຮັດອັນຮ້ານອາຫານຢູ່ອາເມລິການີ້ ບໍ່ແມ່ນງ່າຍອີ່ຫຼີເດີພີ່ນ້ອງເດີ. ແລ້ວມັນກໍຖືກຄົນຍາກອີກຫັ້ນນະ ຖືກຄົນຍາກອີກ. ສ່ວນປົກກະຕິ ສັນຍັງເຂົ້າໄປຮ້ານອາຫານແຕ່ລະວັນນີ້ ສັນຍັງກໍບໍ່ຄ່ອຍເຫັນມີອັນໄລ່ແມງວັນຫັ້ນນະ ທີ່ມັນອາຍຟຸ້ງ ບໍ່ເຫັນແມງວັນເຂົ້າປະຕູທາງນັ້ນ ກໍຫຼາຍວັນກໍບໍ່ຄ່ອຍມີເນາະ. ກໍບໍ່ເຫັນມີເດ້ລະ ໄປກິນຮ້ານອັນນັ້ນ ຖືກພວກຍາກຊື່ໆດອກ. ເພາະວ່າຮ້ານສັນຍັງນີ້ມັນບໍ່ແມ່ນບ່ອນອັນນັ່ງກິນ ມັນເປັນ to go only ພີ່ນ້ອງເອີຍ to go ເທົ່ານັ້ນ. ໂອເຄ ສູ້ໆເດີ. ນ້ຳຍ້ອຍມາແຕ່ໃສ? ແມ່ນນ້ຳຍ້ອຍຢູ່ນີ້ເດ້ ສົມມຸດມັນເຕັມເນາະນີ້ນະ. ອັນນີ້ມັນເຂົາລອງອັນນ້ຳແຂງ ເຂົ້າມາເຫັນນ້ຳເຕັມເອີຍະ. ລອງນ້ຳແຂງ. ໂອ້ ນ້ຳແຂງເຕັມເລີຍ ເຕັມເອາະເຍາະ. ສ່ຳຊິກິນ ເອົາ ແຕ່ຫາກບໍ່ໄດ້ມີໄປ ຊິໄດ້ຕັກໄປກິນຢູ່ເຮືອນເນາະ ຈົນວ່າເຕັມຕູ້. ເປັນລອງນ້ຳແຂງ ແຕ່ວ່າເປັນຫຍັງຄືນ້ຳຍ້ອຍປອບໆຢູ່? ມັນກໍບໍ່ໄດ້ ນ້ຳຍ້ອຍມັນເຕັມເຮືອນ ເຕັມຫ້າງ ຍ້ອຍປອບໆໆ. ທຳມະດາມັນບໍ່ແມ່ນຕິນີ້ນະ ເຂົາເຮັດບໍ່ຖືກແລ້ວນີ້ນະ. ລຸກ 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 ມັນບໍ່ຖືກແລ້ວນີ້ ຕ້ອງໄດ້ເຮັດອີກນີ້ນະ. ຕົວນີ້ເຂົາກໍໃຫ້ເຮັດໃໝ່ເດ້ພີ່ນ້ອງເອີຍ. ຕົວເກົ່ານີ້ຍົກຖິ້ມເລີຍເດ້ ໝໍ້ນ້ຳຮ້ອນນີ້ນະ. ແລ້ວເຂົາກໍເຮີເຮັດເຮືອນໃສ່ແບບນີ້ເນາະ ເພື່ອຄວາມປອດໄພ ເພື່ອຄວາມເຊຟພີ່ນ້ອງ. ໂຕເກົ່າມັນກະ ໂຕຮ້ານເກົ່າເຂົາມັນກະຄືຊິຫຼຸດນີ້ໜ້ອຍໜຶ່ງ ປະມານໜ້ອຍກວ່ານີ້ໜ້ອຍໜຶ່ງ ແຕ່ເພິ່ນວ່າຄວາມຮ້ອນບໍ່ພໍ. ໂຕນີ້ກະເຮີເຊີໃໝ່ ນີ້ກະ ໂອ້ ສຸດຍອດເລີຍ. ທຳມະດາບໍ່ແມ່ນຢູ່ບ່ອນນີ້ ທຳມະດາມັນຢູ່ທາງຫຼັງພຸ້ນ ແລ້ວເພິ່ນເຮັດໃໝ່ ກໍເຮັດຂອກເຊີແບບນີ້ ນີ້ປອດໄພເລີຍບາດນີ້ນະ. ນີ້ເປັນທາງຫຼັງເດີພີ່ນ້ອງເດີ. ແລ້ວກໍຊິຂົນເຄື່ອງເຂົ້າເດ້ບາດນີ້ນະ ຊິລ້າງອັນນັ້ນອັນນີ້ ເຫັນບໍ່ ມະນອງມະແນງ ມະນອກຕຸກຕິກ ຂົນໂຕະຂົນນັ່ງເຂົ້າ. ໂຕນີ້ມັນຈະຢູ່ໃນຕູ້ເຢັນ ວາງເຄື່ອງ ວາງຜັກ ວາງອະໄລຫັ້ນແຫຼະ. ແລ້ວກໍຊິຂົນໂຕະເຂົ້າບາດນີ້ນະ ແຕ່ຕ້ອງອະນາໄມສາກ່ອນ. ໂອ້ ແລ້ວກໍທຶກນຶກນອງ ຫ້ອງ ໂຕນີ້ກໍເປັນຫ້ອງສ່ວນຕົວ ເຕັມເລີຍນີ້ນະ ສຸດຍອດ. ໂອ້ ນ້ຳນີ້ແດ່ມັນຍາກ ໄດ້ຖູ ຖູ ຖູມັນກໍບໍ່ນັ້ນ ມັນກໍມາອີກນີ້ນະ ຖູແລ້ວກໍມາອີກນີ້ນະ. ຕ້ອງແປງ ແປງນຳກ່ອນ ມັນຈັ່ງຊິແລ້ວ. ຍັງບໍ່ຍົງບໍ່ຍາມຄືເກົ່າ ພີ່ນ້ອງເອີຍ. ຕິ